ສານປະຊາຊົນສູງສຸດ ໄດ້ຈັດພິທີປະກາດ ແລະ ກໍສັບປ່ຽນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານຂອງສານຫຼາຍຕຳແໜ່ງ ເພື່ອກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່, ຄວາມຮັບຜິດຊອບການເມືອງຂອງຕົນໃຫ້ເປັນປຶກແຜ່ນແໜ້ນໜາກວ່າເກົ່າ. ພິທີຈັດຂຶ້ນໃນວັນທີ 28 ມັງກອນ 2026 ທີ່ສານປະຊາຊົນພາກກາງ, ໂດຍການເປັນປະທານຂອງປະລິນຍາເອກ ອານົງ ຍ້ອຍໄສຄຳ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມຄະນະສານສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການສັບປ່ຽນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານຂອງສານປະຊາຊົນ. ໃນນັ້ນເຫັນດີຕົກລົງສັບປ່ຽນບ່ອນປະຈຳການຂອງທ່ານນາງ ໄກສອນ ພົມມະຫາໄຊ ຜູ້ພິພາກສາຊັ້ນ 3 ໄປປະຈຳການຢູ່ຄະນະສານປົກຄອງ ສານປະຊາຊົນນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຮັກສາການຫົວໜ້າຄະນະສານປົກຄອງ ສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ທ່ານນາງ ພອນ ບຸນຄັນ ຜູ້ພິພາກສາຊັ້ນ 3 ໄປຮັກສາການຫົວໜ້າຄະນະສານຄອບຄົວສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ທ່ານນາງ ສຸກສາຄອນ ບຸບຜາ ຜູ້ພິພາກສາຊັ້ນ 3 ໄປເປັນຫົວໜ້າຄະນະສານແຮງງານ ສານປະຊາຊົນນະຄອນຫຼວງວຽງຈັນ. ທ່ານນາງ ປະພອນຈິດ ຈັນທະຈັກ ຜູ້ພິພາກສາຊັ້ນ 3 ໄປເປັນຫົວໜ້າຄະນະສານເດັກ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ດວງປັນຍາ ສາຍນໍລາດ ຜູ້ພິພາກສາຊັ້ນ 3 ໄປປະຈຳການຢູ່ສານປະຊາຊົນພາກກາງ ແລະ ແຕ່ງຕັ້ງເປັນຮອງຫົວໜ້າຄະນະສານຄອບຄົວ ສານປະຊາຊົນພາກກາງ ແລະ ໄດ້ແຕ່ງຕັ້ງທ່ານ ອຸໄລສັກ ຊົມວິມານ ຜູ້ພິພາກສາຊັ້ນ 2 ເປັນຮອງຫົວໜ້າຄະນະສານການຄ້າ ສານປະຊາຊົນນະຄອນຫຼວງວຽງຈັນ. ສັບປ່ຽນບ່ອນປະຈຳການທ່ານ ຈາລຶກ ແສນລະລຶກ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ສະຖາບັນຄົ້ນຄວ້າ ແລະ ຝຶກອົບຮົມ, ແຕ່ງຕັ້ງເປັນຮອງຫົວໜ້າພະແນກພັດທະນາຫຼັກສູດ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ. ທ່ານ ສີສຸພົນ ລັດສະໝີ ຜູ້ພິພາກສາຊັ້ນ 1 ໄປປະຈຳການຢູ່ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ຄຳສະຫວັນ ທຸມມະອະໄພ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ໂນລີນາ ກິ່ງແກ້ວ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ພົມມະສອນ ສາຍນໍລາດ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຫົວໜ້າຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ພີລະພົງ ຄຳປະເສີດ ຜູ້ພິພາກສາຊັ້ນ 3 ເປັນຮັກສາການຫົວໜ້າຄະນະສານແພ່ງ ສານປະຊາຊົນນະຄອນຫຼວງ ຈົນກວ່າຈະມີການປ່ຽນແປງ. ທ່ານ ອຸທິດ ໝື່ນສີສົມບັດ ຜູ້ພິພາກສາຊັ້ນ 3 ເປັນຮັກສາການຫົວໜ້າຄະນະສານການຄ້າ ສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ສັບປ່ຽນບ່ອນປະຈຳການຂອງທ່ານ ໄຊຍະສິນ ຊຸມພົນພັກດີ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ສານປະຊາຊົນພາກກາງ. ໃນໂອກາດດຽວກັນ, ປະລິນຍາເອກ ອານົງ ຍ້ອຍໄສຄຳ ໄດ້ມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງໃຫ້ພະນັກງານທີ່ຖືກແຕ່ງຕັ້ງໃນຄັ້ງນີ້, ພ້ອມທັງໄດ້ໂອ້ລົມຊີ້ທິດແນວທາງ, ໂດຍທ່ານໄດ້ເນັ້ນໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ຕ້ອງເອົາໃຈໃສ່ກຳແໜ້ນພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບການເມືອງຂອງຕົນ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ປະຕິບັດໜ້າທີ່ໃນການຮັບໃຊ້ປະຊາຊົນ, ປົກປ້ອງກົດໝາຍ, ນຳເອົາຄວາມຍຸຕິທຳມາສູ່ສັງຄົມ, ເດັດດ່ຽວຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກ, ພະນັກງານ, ເຂັ້ມງວດປະຕິບັດກົດໝາຍ, ຈັນຍາບັນ, ຈັນຍາທຳດ້ານວິຊາຊີບ, ເອົາໃຈໃສ່ໃນການພິຈາລະນາແກ້ໄຂຄະດີໃຫ້ມີຄວາມຖືກຕ້ອງ, ໂປ່ງໃສ, ຍຸຕິທຳ ແລະ ພ້ອມກັນເຮັດໜ້າທີ່ຕາມການມອບໝາຍໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.